ສາວ ສາວ ໂອ້ ເຈົ້າ ສະບາຍດີທ່ານຜູ້ຊົມ ຢູ່ກັບຊ່ອງເຈໄດທີວີ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ຢູ່ທີ່ໂຮງຮຽນວິທະຍາໄລເຕັກນິກວິຊາຊີບແຂວງຄຳມ່ວນເນາະ. ມື້ນີ້ເຮົາຊິມາເບິ່ງການບົດຟ້ອນເນາະ ທຸຍ ການບົດຟ້ອນ. ມື້ນີ້ເຮົາຈະມາເບິ່ງບົດຟ້ອນບົດລຳເນາະ ທີ່ໂຮງຮຽນເຮົາໄດ້ຈັດຂຶ້ນເນາະ ເນື່ອງຈາກງານວັນທີ 7 ຕຸລາເນາະ ເປັນວັນຄູແຫ່ງຊາດເນາະ. ເຮົາກໍກຳລັງຊິໄປເນາະ. ນີ້ເຮົາຊິພາມາເບິ່ງບົດຟ້ອນຂອງນັກສຶກສາຂອງໂຮງຮຽນເຮົາ ແລ້ວກະເຮົາຊິມາສ່ອງຜູ້ສາວເນາະ ແບບຜູ້ສາວງາມໆ. ໂຮງຮຽນເຮົາຜູ້ສາວງາມຫຼາຍເດ້. ໂອ້ ກະຂັງຂ້ອງຢູ່ ແຄ່ນີ້ນະ. ຕໍ່ໄປກະເຈີກັນທີ່ງານເລີຍ ຈຸກກູ. ຂ້ອຍໄປລ້າງຢູ່ຮ້ານເນີ້ຍ 30 ນາທີກໍພໍແລ້ວ. ໂອ້ຍ ມັນຊິມີຫຍັງ? ເຫັນຢູ່ ເຫັນຢູ່ ເຫັນຢູ່. 30 ກໍເຫຼືອ. ໃສ່ ໃສ່ຄຸຍ ເສື້ອໄອ້ນີ້ນະ ເສື້ອໄອ້ນີ້. ມີແຕ່ຍິງແດ່. ສາວ ສາວ ມີຢູ່ ມີຢູ່. ນີ້ແມ່ນ ໃຈເຢັນຫຳ ມາເລີຍຈ້າ. ມາແລ້ວ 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 ນັກເຕັ້ນຂອງເຮົາ ເອີຍ ທຸຍ ນັກຟ້ອນ. ເຮົາບໍ່ຮູ້ເນາະ. ໄປສອງຄົນຕາມຮ້ານ. ເອົາ ຕອນນີ້ກະເລີກງາມຍາມດີເນາະ ເມືອຫ້ອງແລ້ວ. ສະພາບທາງເມືອງທ່າແຂກ ທາງໄປໂຮງຮຽນຂ້າພະເຈົ້າ ຕົມເກີນ. ເປັນໃດຜູ້ສາວໂຮງຮຽນ ມີຄົນງາມ ແກ້ມຂະໜາດ. ອັນນີ້ບໍ່ຄືຄລິບຈົບມຶງ? ແມ່ນແລ້ວ ອັນນີ້ຄືຄລິບຈົບ. ຂອບໃຈທີ່ຮັບຊົມຄລິບນີ້. ກຳລັງຊິເມືອ ເບິ່ງຂີ້ຕົມ ທາງເຂົ້າຊອຍຫໍພັກ. ຂໍຂອບໃຈທີ່ຮັບຊົມຄລິບນີ້. ເຈີກັນໃໝ່ຄລິບໜ້າ. ຂໍຂອບໃຈ.